ອໍ ຢູ່ນີ້ເຂົາເຈົ້າຂາຍອັນນີ້ນຳທຸກຄົນເອີຍ. ດຽວເຮົາມາຍ່າງເລາະເບິ່ງດ້ານໃນນີ້. ຍ່າງເລາະກາງຄືນ. ນວດນຽດນີ້ກໍມີເນາະ. ຮ້ານຜູ້ເສະຜູ້ສາວມີຢູ່ນຳອັນນີ້ ຍ່າງເລາະເບິ່ງບັນຍາກາດສົດໆ. ນວດສະປາຄົບ ນວດຕິບໍ? ນວດສະບາຍໃຈ ເຂົາເອີ້ນນວດສະບາຍໃຈ. ໂອ້ ຜູ້ສາວຫຼາຍນັ່ງຢູ່ນຳອັນນີ້ ສາວນວດເນາະ. ຄົນຈີນເຂົາເຈົ້າກໍຍ່າງເລາະໄປເລາະມາຫຼາຍຢູ່. ພາທຸກທ່ານຍ່າງເລາະ. ຝົນມັນອັນນັ້ນເດ້ເນາະ ຝົນມັນເຊົາແລ້ວນະ. ເປັນຮ້ານອາຫານ ໂຮງແຮມ. ໂຮງແຮມອັນນີ້ຈັກຊັ້ນວະ? ສອງ ສີ່ ຫົກຊັ້ນ. ບໍ່ໄດ້ຍ່າງເລາະເຂົ້າມານີ້ດົນເຕີບແລ້ວເນາະ. ໂອ້ ໂຕນີ້ເຂົາເຈົ້າເຮັດແລ້ວ ເຂົາເຈົ້າເຮັດເປັນແບບນີ້ເນາະ. ນີ້ເປັນຮ້ານອາຫານ ເປັນຮ້ານອາຫານ ທາງໃນຈະເປັນໂຮງແຮມ ນວດກໍມີ ເປັນຮ້ານອາຫານກໍມີ. ວັນຈຽວ ມິນິມາດ ສະດວກຊື້ ຮ້ານສະດວກຊື້. ໂອ້ ສິນຄ້າຈີນ. ໂອ້ ນີ້ນວດ ໄປນວດນີ້ກ່ອນບໍ? ສາວຫຼາຍໆເດ້ ຮ້ານນວດ. ຍ່າງເລາະທຸກຄົນເດ້ ຍາມກາງຄືນເນາະ. ເບິ່ງບັນຍາກາດ. ນີ້ເຮົາໄປຍ່າງ ໂອ້ ລົດເຂົາເຈົ້າມາທາງຫຼັງເຮົາ. ຍ່າງເລາະ ເສດຖະກິດຄົນຈີນໃນວຽງຈັນ ເລາະກາງຄືນເນາະ ເບິ່ງບັນຍາກາດ. ບາງທ່ານບໍ່ໄດ້ມາເລາະແບບນີ້ເດ້ ເບິ່ງຄລິບຂອງເຮົາແລ້ວເຮົາພາເລາະ ເຮົາພາເລາະ ພາຊົມ ພາທ່ຽວຊົມ. ອັນນີ້ເປັນໂຮງແຮມ ໂຮງແຮມອານຜິງ ຖືວ່າໃຫຍ່ເນາະ ຍາວເຂົ້າໄປໃນພຸ້ນ. ເຂົ້າໄປໃນກໍຍັງມີໂຮງແຮມ ເຂົ້າໄປໃນພຸ້ນ ແຕ່ເຮົາບໍ່ໄປແລ້ວ ຍ່າງເລາະເຂດນີ້ ແລ້ວກໍກັບອອກໄປທາງນອກເນາະ ເຂົ້າໄປທາງຊ່ອງທ່ຽງ. ເບິ່ງລົດເຂົາເຈົ້າຫຼູເລີຍ ຫຼູຫຼາ. ສ່ວນຫຼາຍກໍມີແຕ່ຄົນຈີນແຫຼະມາເລາະຢູ່ແຖວນີ້. ຄົນລາວເຮົານີ້ມີຢູ່ ແຕ່ວ່າສ່ວນໜ້ອຍ ຄືເຮົາເວົ້າຫັ້ນແຫຼະ. ໂຮງແຮມອານຜິງ ວ່າຫຼາຍຊັ້ນ. ຈອດທາງນີ້ກໍໄດ້ເນາະ ບ່ອນຈອດລົດເຂົາເຈົ້າຢູ່ທາງນີ້. ຫຼາຍໆ ຈົນເຕັມແລ້ວນີ້ ເຂົາເຈົ້າມາຈອດທາງນອກພີ້ເນາະ. ໂຕນີ້ຈັກຊັ້ນວະ? ສອງ ສີ່ ຫົກ ແປດ ໂອ້ ເກົ້າ ແປດເກົ້າຊັ້ນພຸ້ນນະ ສູງ ສູງ. ໄປຕຶກນັ້ນກໍໜ້າຈະເປີດເນາະ ຫຼາຍໆຊັ້ນ. ນີ້ເຂົາກໍ ເຮົາຍ່າງກັບອອກໄປແລ້ວບັດນີ້. ດຽວໄປເຂດເຂົາເຈົ້າຂາຍຂອງກິນສຸກນັ້ນຕໍ່. ໂອເຄ. ດຮ້ານອາຫານຫຼາຍໆເນາະ. ໂຊນນີ້ເຂົ້າມາກໍຈະປະມານນີ້ແຫຼະ ຍາມກາງຄືນເນາະ. ຍ່າງອອກໄປຕໍ່ແລ້ວເນາະ. ນີ້ເຮົາໃຊ້ໂທລະສັບຖ່າຍ ມັນຈຶ່ງແຈ້ງ ແບບລວງຕັ້ງ ມັນຈຶ່ງເຫັນແບບນັ້ນເນາະ. ຖ້າເຮົາໃສ່ລວງກວ້າງໃຫ້ມັນຕົກເປັນເປົ້າສາຍຕາເຂົາໂພດ. ເຂົາເຈົ້າວ່າເຮົາຖ່າຍຄລິບນີ້ ອັນນີ້ເຮົາຈັບລວງຕັ້ງໄປ ແລ້ວກໍເຂົາວ່າເຮົາລົມໂທລະສັບໄປ ແລ້ວກໍແລ້ວ. ຄັນເຮົາຕັ້ງລວງກວ້າງຖ່າຍໄປ ມັນຄືຄົນຖ່າຍຄລິບນະ ເຂົາ ໃຜກໍເບິ່ງ. ແທ້ຈິງກໍບໍ່ໄດ້ເປັນຫຍັງດອກເນາະ ແທ້ຈິງກໍບໍ່ໄດ້ເປັນຫຍັງ ເຂົາເຈົ້າກໍບໍ່ໄດ້ເວົ້າຫຍັງ ມີແຕ່ເຮົາເພື່ອຄວາມສະດວກຂອງຕົວເຮົາຊື່ໆ. ມັນໄປງ່າຍແລ້ວ ໂອເຄເນາະ ຈັບໄປ ເວົ້າໄປ ບັນຍາຍໄປແນວນີ້. ຍັງຈະຊອກໄມມາໃສ່ທຸກຄົນ ມັນຄ່ອຍເກີນຫັ້ນນະ ເລີຍຍັງບໍ່ໄດ້ຈັກເທື່ອ ວ່າຢູ່ຕະຫຼອດ ຍັງບໍ່ໄດ້. ໂອ້ ຂ້າງນອກຕໍ່ເດ້ບາດນີ້ນະ ເລາະເຂດອັນນ່າ ຊັງຈຽງ. ຝົນຫາກະເຊົາຕົກນີ້ ເຮົາຈຶ່ງອອກມາເລາະຍ່າງ. ເຮົາກໍເຮັດວຽກຢູ່ຂອບເຂດນີ້ແຫຼະທຸກຄົນ ເຮົາກໍຢູ່ນຳຄົນຈີນຄືກັນ. ເອົາມາອັບເດດໃຫ້ທຸກທ່ານໄດ້ເບິ່ງ ເລີກວຽກເລີກງານແລ້ວກໍເລາະແບບນີ້ແຫຼະ. ຖ້າທ່ານໃດຢາກໃຫ້ເຫັນເຮົາກັນ ແມ່ນຫຍັງຕ່າງໆ ສາມາດຕິດຕາມເນາະ. ເຮົາກໍໄປເລາະ ໄປເລາະໃຫ້ທຸກຄົນໄດ້ເບິ່ງໄດ້ຊົມຕະຫຼອດຫັ້ນແຫຼະ. ເລາະທ່ຽວໄປຍາມແລງເດ້ ອັບເດດຖ່າຍທຳຫັ້ນໆນີ້ໆໄປໃຫ້ທຸກຄົນໄດ້ເບິ່ງໄດ້ຊົມນຳ. ເຮົາເຫັນແລ້ວເຮົາກໍຢາກໃຫ້ອັນທ່ານຜູ້ຊົມໄດ້ເບິ່ງໄດ້ຊົມນຳ ມັນກໍປະມານນີ້ໄປ. ບັນຍາກາດ ທາງນີ້ກໍເປັນໂຮງແຮມເນາະ ທາງນີ້ກໍໄດ້ ໂຮງແຮມແຫຼະສ່ວນຫຼາຍ. ຮ້ານຫ້ອງອາຫານເຂົາເຈົ້າກໍມີຄົນມາກິນຢູ່ຄືກັນນີ້ເນາະ ມີຢູ່ ມີຄົນມາກິນຢູ່ ກໍຄົນເຂົາເອງມາກິນ. ຄົນລາວເຮົາມາໄດ້ຢູ່ດອກ ແຕ່ມັນແພງວ່າຊີ້ຊະ ຄ່າອາຫານມັນແພງນະ ແສນໜຶ່ງແສນປາຍພຸ້ນເດ້ ຢ່າງເຍື່ອງໜຶ່ງ ອາຫານເຍື່ອງໜຶ່ງເດ້. ອາຫານຢ່າງໜຶ່ງປະມານສ່ຳນັ້ນຂຶ້ນໄປ. ໂອ້ ຄັນເຮົາໄປຊື້ອັນອາຫານລາວເຮົາກິນນີ້ໄດ້ສອງຄາບພຸ້ນບໍ? ແຕ່ວ່າຄັນເຮົາຊື້ອາຫານເຂົາເຈົ້ານີ້ໄດ້ແຕ່ຄາບດຽວ ກິນໄດ້ແຕ່ເທື່ອດຽວ ບາງເທື່ອບໍ່ພໍຊ້ຳນະ ກິນອາຫານຂອງເຂົາເຈົ້າ. ຖ້າໄປກິນໃສ່ເຂົ້າປຸ້ນເຂົ້າປຽກ ເຂົ້າຕາມອາຫານລາວໆເຮົາແທ້ ໂອ້ ກິນໄດ້ຫຼາຍ ໄດ້ຫຼາຍຄາບຢູ່. ມັນຍັງປະມານນີ້ເນາະ. ຂໍຍ່າງໄປທຸກຄົນເອີຍ ເຫັນແຈ້ງຢູ່ບໍ່? ຍ່າງເລາະເນາະ. ເຂົ້າມາຍ່າງເລາະເລື້ອຍໆ ເກັບບັນຍາກາດໃຫ້ທຸກຄົນໄດ້ເບິ່ງຕະຫຼອດນັ້ນແຫຼະ. ອັບເດດໄປ ອັບເດດໄປ ຖ່າຍທຳໄປ. ຄົນຫຼາຍ. ເຂົາເຈົ້າຂາຍຂອງຢູ່ຂອງກິນຢູ່ນີ້ຍັງມີ ຂາຍຢູ່ນີ້ເດີ. ກອກໆກອກໆ ແມ່ນຫຍັງກໍມີເຂດນີ້ ຫຼາຍເນາະ. ກອກໆກໍມີ. ຍ່າງມາໄດ້ບັດຜູ້ສາວ ໃບຊົວຜູ້ສາວ ເຂົາເຈົ້າຢາຍ ແມ່ຍິງຢາຍ. ໂອ້ ຫຍັງນົວມັນ. ໂອ້ ກິນຕົວນີ້ຫວາ ອາຫານຈີນ. ຄ່ອຍຍ່າງເນາະທຸກຄົນ ເຮົາຈະພະຍາຍາມບໍ່ໃຫ້ກ້ອງມັນເໜັງແຮງຫຼາຍ. ປ້າຍນີ້ເຂົາເຈົ້າໄປຕັ້ງໄກແທ້ຫວາ ຮ້ານຕົວນີ້ເນາະ. ນີ້ຄົນຈີນຍ່າງເລາະຢູ່ນຳ ມີແຕ່ຄົນຈີນເດ້ທຸກຄົນ ໃນຮ້ານ ຄົນຈີນແລ້ວກໍຄົນລາວ ຜູ້ສາວລາວ. ຕົວນີ້ເປັນອາຫານຄົວຈີນ ອາຫານເມືອງຈີນ. ກາດທຸກຄົນເອີຍ ບັນຍາກາດສົດໆ ພາບສົດໆເນາະ. ຍາວໄປພຸ້ນ. ຄ່ອຍຍ່າງເລາະຊົມບັນຍາກາດໄປເນາະ ອັບເດດຖ່າຍທຳ. ໂອ້ ລົດຫຼາຍ ເຂົາຈອດແຖວນີ້ເຕັມເລີຍ. ອັນນີ້ເຫຼັກຊອກເຫຼັກສັດ ແມ່ນແຕ່ລົດຄັນງາມໆ. ໂອ້ ຄັນນີ້ຖອຍອອກມາ. ກໍອອກມາ ນີ້ຍັງໄປທາງພຸ້ນກໍໄດ້ ໄປທາງໜ້າກ່ອນທຸກຄົນ. ມີລົດເຈົ້າຫຼີດຽວຢູ່ນີ້. ໂອ້ ຫຼີດໄດ້ບໍ່ເນາະ? ອາຍຸ ອາຍຸ ລົດນີ້ຄັນງາມປານໃດກໍມີ ບໍ່ໄດ້. ຍ່າງເລາະໄປ ໂຮງແຮມແສງດາວ. ເຂົ້າໄປທາງໃນວ່າຊັ້ນ. ທີ່ຮ້ານອາຫານ. ໂອ້ ລົດເນາະ. ດຽວເຮົາຍ່າງເລາະເຂົ້າໄປທາງນີ້ທຸກຄົນ. ເຕັມເລີຍ. ໄປ ຍ່າງເລາະເຂົ້າໄປທາງໃນ ຍ່ອງເຂົ້າໄປທາງໃນ. ທາງນີ້ກໍຮ້ານອາຫານເນາະ ຄົນເຕັມເລີຍນີ້ ນີ້ກໍເຕັມເລີຍ ມີແຕ່ຄົນຈີນເຂົາເຈົ້າມາກິນເນາະ. ໂອ້ ທາງຮ້ານນີ້ກໍເຕັມຄືກັນ ແຕ່ວ່າອາຫານນີ້ ໂອ້ ເຂົາເຈົ້າຂ້າປາ. ອາຫານນີ້ ສ່ວນຫຼາຍຮ້ານອາຫານນີ້ຫຼາຍເລີຍ. ຮ້ານເກມກໍມີ ຮ້ານເກມ ເກມຫຼິ້ນແບບຈັ່ງໃດວະ ແບບປ່ອນກະປຸກວ່າ ເພິ່ນຢອດຫຼຽນບໍ່ ເຮົາກໍບໍ່ຮູ້ຄືກັນເລີຍ ເຄີຍຫຼິ້ນບໍ່ຮູ້ແຫຼະ ແຕ່ແນມເຂົ້າໄປແລ້ວເຮົາເຫັນແບບນັ້ນ. ບັນຍາກາດເນາະ ຍ່າງເລາະໄປເລື້ອຍໆ. ໂອ້ ຮ້ານນີ້ນວດເຕັມເລີຍ ຜູ້ສາວເນາະ ນວດຫຼັງ ນວດໜ້າ ນວດຫຍັງກໍມີຄົບເນາະ. ບັນເທີງ ອັນນີ້ຫວານຕາ. ໂຮງແຮມອັນນີ້ ສູງຢູ່ ເກາະໃນຝັນ ເຈົ້າເຮັດແບບນີ້. ປິ່ນເຮົາໄດ້ປິ່ນນັ້ນ ເບິ່ງທຳມະຊາດເດ້ເນາະ ສະຫຼັບສັບປ່ຽນກັນໄປ ພາທຸກທ່ານເລາະເບິ່ງເລາະຊົມໄປນັ້ນແຫຼະທຸກຄົນເອີຍ. ເຮົາມາອັບເດດເລື້ອຍໆ ຖ້າທ່ານໃດນັ້ນກໍຢ່າລືມກົດຕິດຕາມຊ່ອງຂອງເຮົາເນາະ ກົດໄລກົດແຊ ເບິ່ງໂຄສະນາໃຫ້ເຮົານຳ ເພື່ອເປັນກຳລັງໃຈໃນການສ້າງຄລິບເນາະ. ປະມານນີ້ແຫຼະ ການເບິ່ງໂຄສະນາຂອງທ່ານເລີຍເປັນລາຍໄດ້ຂອງເຮົາ. ຮ້ານເດ ກິນໄງນີ້ ລົດຄັນນີ້ເຂົ້າມາຈອດໃນເມື່ອກີ້ ກາຍເຮົາຢູ່ຫັ້ນເມື່ອກີ້ ມາກິນອາຫານຢູ່ພີ້ເນາະ. ອັນນີ້ຍັງບໍ່ໄດ້ປິດເດ້ ຮ້ານຂາຍເຄື່ອງ. ອັນນີ້ຮ້ານຢາສູບຟູເຈຍ. ໂອ້ຍ ເປັນຮ້ານຂາຍຢາສູບໃຫຍ່ໆເລີຍ ຄືຊິມີຫຼາຍຍີ່ຫໍ້ເນາະ. ເປັນຮ້ານບັກໃຫຍ່ເລີຍ ຮ້ານຂາຍຢາສູບໂດຍສະເພາະເລີຍ. ເຮົາເຂົ້າມາເລາະເນາະ ເລາະເຂດເສດຖະກິດຄົນຈີນ. ຍາມຄ່ຳຄືນເປັນແບບນີ້ເນາະ ມື້ສວຍເປັນແບບນີ້ ເຮົາກໍມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ຄືເຮົາເວົ້າເລື້ອຍໆຫັ້ນແຫຼະ. ຢ່າລືມ ຄືເຮົາເວົ້າເນາະ ຊັບພອດເຮົາໃນການສ້າງຄລິບ ແລ້ວກໍແນະນຳເຮົາມາໄດ້ ຖ້າອັນໃດບໍ່ຈົບບໍ່ດີເນາະ ຮົາກະຍິນດີຕ້ອນຮັບເອົາທຸກຄຳຕຳໜິຕິຊົມຂອງບັນດາທ່ານຜູ້ຊົມຫັ້ນແຫຼະ ເອົາມາປັບປຸງແກ້ໄຂຊ່ອງຂອງເຮົາໃຫ້ມັນດີຂຶ້ນເນາະ. ໂອ້ ເຮົາລືມເອົາໂຕນັ້ນມາ ຢ່າແຫຼະ ມື້ໜ້າກ່ອນຊະ. ອັນນີ້ເບິ່ງລວງຕັ້ງນີ້ໄປກ່ອນ ຄືເຮົາເວົ້າເມື່ອກີ້ແຫຼະ ເພື່ອຄວາມສະດວກຂອງເຮົາເອງ. ອໍ ນີ້ເຂົາເຈົ້າເຮັດຫຍັງ ປີ້ງວະ ປີ້ງຢູ່ນີ້ເລີຍ. ອັນນີ້ເຂົາເຈົ້າປີ້ງກິນຕິເນາະ ປີ້ງກິນ ປີ້ງກິນຂອງເຂົາເຈົ້າໂດຍສະເພາະ ບໍ່ແມ່ນປີ້ງຂາຍ. ເຂົາເຈົ້າຕິດ ເຂົາກໍຕິດຮູບປະທານປະເທດໃສ່ນຳ ແລ້ວກໍນາຍົກລັດຖະມົນຕີໃສ່ນຳ ຢູ່ປ້າຍຮ້ານເຂົາເຈົ້າ ບົ່ງບອກເຖິງການຮັກປະເທດລາວເນາະ ຮັກຜູ້ນຳ ຮັກການນຳລາວ ແມ່ນຫຍັງປະມານນີ້ໄປຫັ້ນແຫຼະ ເພິ່ນຈຶ່ງເອົາໃສ່ ບົ່ງບອກເຖິງຮັກເມືອງລາວ. ຊາວນາ ສະໂມສອນ ໂຮງແຮມ ຮ້ານອາຫານ ທູເລີບ ຊັນເດ ມິວສິກ ໂອ້ໂຫ ມີເຍອະ ມີຄົບເນາະ. ຂຶ້ນໄປເທິງຫັ້ນເປັນສະຖານທີ່ບັນເທີງ. ໂອ້ ຈັກສຳລອງໄຟເຂົາເຈົ້າບັກໃຫຍ່ໆ ໄຟດັບກໍຕຸ້ມໆໆໃສ່ໂລດເດ້ ຢູ່ເຂດນີ້ເນາະ. ໂອ້ ຕົວນີ້ຮຸ່ງດີເວີຍທຸກຄົນເນາະ ເບິ່ງໃສ່ເຮົາ ໂອ້ ແຈ້ງ. ຂຶ້ນໄປເທິງ ເປັນໂຮງແຮມ ເປັນໂຮງແຮມພ້ອມ ເປັນສະຖານທີ່ບັນເທີງພ້ອມ. ໂຮງແຮມສະໂມສອນຊາວນາມິວສິກ. ເບິ່ງຮ້ານອາຫານເຂົາເຈົ້າ ຄົນກິນຂ້າງໃນກໍມີ. ລົດສອງເລັກຊັສພຸ້ນ. ໄປ ຍ່າງເລາະໄປທຸກຄົນເອີຍ ເບິ່ງລວງຕັ້ງເນາະ ເຮົາຈະພະຍາຍາມຈັບໃຫ້ມັນດີ. ໂອ້ ນີ້ຮ້ານຜູ້ສາວເສີບ ສາວລາວ ລາວເຮົາມາເຮັດນຳວຽກນຳເຂົາເຈົ້ານີ້ຫຼາຍ ແຕ່ວ່າໄດ້ຢືນເປີດຕູ້ເຮັດນຳເຂົາເຈົ້າ ໄດ້ຢືນເປີດຕູ້ ເຂົາວ່າວັດທະນະທຳຂອງເຂົາເຈົ້າ. ໂອ້ ນີ້ເຮັດໃໝ່ເນາະ ແຕ່ຍັງບໍ່ທັນແລ້ວ ງາມເດ້ນີ້. ກຳລັງປັບປຸງຢູ່ນີ້. ຜູ້ສາວກໍຍັງຫຼໍ່ນີ້ຫຼາຍ ຜູ້ສາວຫຼາຍ ແຕ່ມາຢູ່ນຳຄົນເຂົາເຈົ້າເນາະ ເຮັດວຽກນຳເຂົາເຈົ້າ. ວ້າຍ ເລາະຕໍ່ໄປທຸກຄົນເອີຍ. ອ້າວ ສາວເຮັດວຽກງານ ນີ້ຊຸບເປີມາເກັດ. ໂອ້ ມື້ນີ້ເຂົາເຈົ້າຂາຍເລກເລີຍ ເຂົາຍັງບໍ່ເຊົາຂາຍເລກນຳ ຫາກະຈັກໂມງນີ້? ໂອ້ ຫາກະ 7 ໂມງເຄິ່ງເນາະ. ມັນກໍຍັງບໍ່ໄດ້ເດິກຫຼາຍ. ໂອ້ ຮ້ານອາຫານຕົວນີ້ກໍຄົນຫຼາຍເນາະ. ນີ້ກໍຮ້ານອາຫານຄືກັນ ຮ້ານອາຫານຈີນ ໄປເລື້ອຍໆຫັ້ນແຫຼະເນາະ. ເກັບບັນຍາກາດເນາະ. ໂອ້ ຜູ້ສາວຢູ່ນີ້ ຜູ້ສາວຄົນຈີນເນາະ ຄົນລາວ. ອໍ ຄົນລາວ. ໂອ້ ອັນນີ້ແມ່ນຫຍັງ? ໂອ້ ໝີ່ເຂົ້າ ອາຫານເຄື່ອນທີ່ ຄົວເຄື່ອນທີ່. ອໍ ທາງນັ້ນໄຟງາມເລີຍ ມຸມມອບ ມຸມມອບ ໂຮງແຮມເຂົາເຈົ້າເນາະ. ເຂົ້າໄປຊັງຈຽງອັນນີ້ທຸກຄົນເອີຍ ຈັກໜ້ອຍຈຶ່ງເລາະເຂົ້າໄປທາງກ່ຽວພຸ້ນເລີຍ. ບາງເທື່ອກໍເລາະໄປທາງນັ້ນ ທາງນັ້ນເພິ່ນກ່ຽວມາເນາະ. ພາທຸກທ່ານເລາະເບິ່ງ ຍາມກາງຄືນເປັນແບບນີ້. ສ່ວນຫຼາຍເຮົາຖ່າຍມື້ສວຍຫຼາຍແລ້ວ ມື້ນີ້ເລີຍຖ່າຍກາງຄືນແບບນີ້ເນາະ. ສະຫຼັບສັບປ່ຽນທຸກຄົນເອີຍ ເບິ່ງບັນຍາກາດບ້ານເຮົາໃນປັດຈຸບັນ. ເຂດທີ່ນັກລົງທຶນເພິ່ນມາເຮັດມາສ້າງມາ ຊອກເຮັດທຳເລຄ້າຂາຍເນາະ ກິດຈະການຕ່າງໆ. ຄົນລາວເຮົາຫຼາຍຄົນກໍໜ້າຈະຮຽນເອົາແບບຢ່າງນຳເຂົາເຈົ້າກໍມີເນາະ ແລ້ວກໍເຮັດເປັນຂອງຕົນເອງກໍມີ. ມັນຫຍັງປະມານນີ້ໄປ ມີຂໍ້ແລກປ່ຽນເນາະ. ທຸກມື້ນີ້ຢູ່ນຳດ້ານເສດຖະກິດແບບເນາະ ຜູ້ໃດເກັ່ງເສດຖະກິດແລ້ວແມ່ນຄວນຈະຮຽນນຳເຂົາເຈົ້າ. ອໍ ນີ້ຜູ້ສາວມາຮ້ານ KTV ນີ້ເດີ ຫຼາຍເລີຍ. ນີ້ KTV ຢູ່ຫັ້ນ ໂຮງແຮມເຮີດຂຽດ. ຜູ້ສາວເມື່ອກີ້ໄປບ່ອນຮ້ານ KTV ເມື່ອກີ້. KTV ນີ້ ໂອ້ ເປີດເດິກເດ້ ເປີດຮ້ານຮ້ອງເພງຄາຣາໂອເກະ ໂອເກະໄປແລ້ວ. ເຈົ້າຍ່າງເຂົ້າໄປໃນພຸ້ນ ສາວເຂົ້າແລ້ວ ໄປຮ້ອງເພງນຳເຂົາເຈົ້າ. ໂມງນີ້ໂມງມາວຽກມາການເດ້ ຕອນແລງ ແຕ່ບາດເຂົາເລີກນີ້ກໍເດິກເດ້ 2-3 ໂມງພຸ້ນ ບາງຄົນ ແຂກລູກຄ້າບໍ່ກັບກໍໄດ້ຢູ່ເດິກ. ເຮົາຈະເບິ່ງໄປທາງນີ້ບັດນີ້ ດຽວຫຼັງໄປປະມານນັ້ນແຫຼະທຸກຄົນ. ເບື້ອງຫຼັງເຮົາເລາະມາ ແຕ່ມື້ສວຍເຮົາກໍຖ່າຍເລື້ອຍໆເດ້ ຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ອັນນີ້ມາຕອນກາງຄືນແບບນີ້ກໍເປັນອີກຟີລໜຶ່ງ ບັນຍາກາດໜຶ່ງວ່າຊັ້ນຊະເນາະ. ຍ່າງເລາະອອກກຳລັງກາຍ. ມື້ສວຍນີ້ເຮົາບໍ່ໄດ້ໄປຂີ່ລົດຖີບ ເຮົາຈຶ່ງມາແບບນີ້ນະ. ກໍໄດ້ເກັບພາບໃຫ້ທຸກທ່ານໄດ້ເບິ່ງໄດ້ຊົມຫັ້ນນະ. ມື້ນີ້ກໍເລີຍມາຍ່າງອອກກຳລັງກາຍແບບນີ້. ໂອ້ ອັນນີ້ເປັນລາງໄຟເດ້ທຸກຄົນ ເຫຼັກຕົວນີ້ນະ ຕົວນີ້ນະ ເປັນລາງໄຟແລ່ນຈືດໄປພຸ້ນນະ ແຕ່ວ່າເຂົາເຈົ້າຕັດໄຟອອກແລ້ວບໍ່ໃຊ້ຍາມບັດນີ້. ຕອນນັ້ນເຂົາເຈົ້າເຮັດເປັນລາງໄຟ ຮ້ານເຂົາເຈົ້າເຮັດເປັນລາງໄຟຫັ້ນນະ ໄຟແລ່ນ ໄຟແສງສີນະ ໄຟແສງສີແລ່ນມາໆ ປ້າຍໜັງສືຈີນ ໜັງສືລາວ ເຕັມເລີຍ. ບາງຄົນເຂົາເຈົ້າກໍໃສ່ພາສາອັງກິດນຳເນາະ ບາງຄົນກໍໃສ່ແຕ່ພາສາຈີນກັບພາສາລາວ ແລ້ວແຕ່ຄວາມສະດວກຂອງເຂົາເຈົ້າຫັ້ນແຫຼະ. ດຽວເຮົາຍ່າງແວະເຂົ້າໄປໜ້ອຍໜຶ່ງເນາະ ແລ້ວກໍກ້ຽວອອກມາ. ມັນຫາກະຈັກໂມງໜຶ່ງ ມັນຍັງບໍ່ໄດ້ເດິກຫຼາຍ. ນີ້ ຄລິບນີ້ພາທຸກທ່ານຍ່າງເລາະແທ້ໆເລີຍ. ສຽງຢາກຄ່ອຍໜ້ອຍໜຶ່ງເນາະທຸກຄົນເອີຍ ອົດຟັງໄປກ່ອນ. ເຮົາຈະກໍພະຍາຍາມເອົາໄມຫັ້ນແຫຼະ ແຕ່ມັນຍັງບໍ່ທັນໄດ້ເທື່ອ. ອີກບໍ່ດົນກໍຈະໄດ້ໃຊ້ຄຸນນະພາບສຽງທີ່ດີລະ. ເຮົາກໍເວົ້າໃຫ້ມັນດັງເອົາ ເພີ່ມສຽງເວົ້າຂອງເຮົາໃຫ້ມັນດັງຂຶ້ນເອົາ. ດຽວເຮົາຂ້າມໄປເບື້ອງນັ້ນ. ລົດຈັກແລ່ນໄວ. ນີ້ໂຮງແຮມຕົວນີ້ປະມານນັ້ນ. ມາຍາມຄ່ຳຄືນເນາະ ຍາມກາງຄືນ. ໂອ້ ນີ້ດອກອັນຊັນເນາະ ນີ້ທຸກຄົນ ຄັກເດ້ນີ້ ເອົາໄປເກັບແລ້ວໃສ່ອັນນັ້ນເນາະ ເກັບອັນ ໃຫ້ມັນແຫ້ງແລ້ວຕາກແດດ ໃສ່ນ້ຳຫວາ ເຂົາເຈົ້າໃສ່ນ້ຳກິນໄດ້ຄົນຈີນນະ. ທາງນັ້ນຜູ້ສາວຍ່າງພຸ້ນທຸກຄົນ ເຫັນບໍ່ ຜູ້ສາວຫຼາຍ. ໂຮງແຮມມີໄຟແສງສີແລ່ນຍາບໆ ຍາບໆເລີຍ. ເຂົາເຈົ້າເສຍຄ່າໄຟແພງເດ້ ຄ່າໄຟ LED ນີ້ເສຍແພງເດ້. ເຂົາເຈົ້າເສຍໃຫ້ທາງລັດນະ ຄ່າໄຕ້ໄຟນີ້ ເຂົາເຈົ້າບໍ່ໄດ້ໃຫ້ໄຕ້ລ້າເດ້ ໄດ້ເສຍເງິນເດ້ທຸກຄົນເດ້. ງາມບໍ່ ປະມານນີ້ເລີຍທຸກຄົນ. ໂຮງແຮມຄົນຈີນຍາມຄ່ຳຄືນ ຫຼາຍຊັ້ນຢູ່ ເປີດຫຼາຍຢູ່ໂຕນີ້. ແຕ່ໂຕນີ້ເຂົາເຈົ້າຈະເຂົ້າໄປໃນ ບ່ອນນັ້ນເຂົາເຈົ້າບໍ່ເຂົ້າໃຫ້ເຂົ້າເດ້ ເຂົາເຈົ້າເຄັ່ງຄັດຫຼາຍໂຕນີ້. ຄືໃນແຖວຊັງຈຽງນັ້ນສາມາດເຂົ້າໄປເລີຍ ບໍ່ໄດ້ມີກົດຫຍັງທາງໃນພຸ້ນ. ແຕ່ໂຕນີ້ເຂົ້າໄປຖ່າຍແມ່ນຫຍັງກໍບໍ່ໄດ້ຢູ່ທາງໃນ ເຂົາເຈົ້າບໍ່ໃຫ້ຖ່າຍເນາະ. ມັນເປັນສະຖານທີ່ສ່ວນບຸກຄົນເດ້ ເຮົາກໍເຮັດຫຍັງບໍ່ໄດ້ເລີຍ. ມີພະນັກງານເຂົາເຈົ້າຍາມຢູ່ນີ້ເລີຍ. ເຮົາໄປຫັ້ນ ເຂົ້າໄປເຂົາບໍ່ໃຫ້ເຂົ້າແລ້ວ ຄັນຖ້າວ່າມາຫຍັງມາຫຍັງ. ງາມເນາະທຸກຄົນເນາະ ໂຮງແຮມເຂົາເຈົ້າ. ອອກໄປແລ້ວບັດນີ້ ນີ້ໄດ້ມາເບິ່ງແບບນີ້ແຫຼະ ພາມາເບິ່ງ ມາຊົມບັນຍາກາດໂຮງແຮມເຂົາເຈົ້າຢູ່ໃນເຂດນີ້ເນາະ. ຕໍ່ໄປກໍຖ້າມາເລື້ອຍໆຫັ້ນແຫຼະ ອັບເດດເລື້ອຍໆເນາະ ຍາມມື້ຄືນມື້ສວຍ. ສຳຄັນເບິ່ງ ຖ້າມັນຍອດວິວຍອດຫຍັງເຮົາໂອເຄ ເຮົາກໍຈະອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ລາຍໄດ້ມັນກໍບໍ່ໄດ້ຫຼາຍ ເພິ່ນເຮັດຢູທູບນິດໜ້ອຍດຽວ ພໍແຕ່ເປັນອາຊີບເສີມໄປ ແມ່ນຫຍັງປະມານນີ້ຊື່ໆ. ນີ້ບາງຄົນເຂົາເຈົ້າກໍເຮັດແບບນີ້ແລ້ວໆເດ້ທຸກຄົນ ເຮັດອັນນີ້ຫຼາຍ ເຮົາເຫັນອັນນີ້ໄປຕິດຢູ່ແຕ່ລະບ່ອນລະຈຸດລະຈຸດ ເຕັມເລີຍ. ປ້າຍອັນທີ່ເຂົາເຈົ້າເອົາໄປຕິດອັນນີ້ ຕິດແລ້ວອັນນ່າ ຕິດບໍລິສັດເຂົາເຈົ້າຫັ້ນນະ. ແລ້ວແຕ່ວ່າເຮືອນບໍລິສັດເຂົາເຈົ້າ ເຂົາເຈົ້າໂຄສະນາຜ່ານສື່ສັງຄົມອອນລາຍເດ້ ເຂົາຈຶ່ງໄດ້ ແລ້ວກໍມາຕິດໂປສເຕີເຈ້ຍອັນນີ້ເລາະນັ້ນນຳ ການຕະຫຼາດເນາະທຸກຄົນເນາະ ການຕະຫຼາດຂອງໄທລາວບໍ່ຄືດຽວ ເອົາແຕ່ຜູ້ຈະເກັ່ງດ້ານໃດເຮັດແບບໃດໄປຫັ້ນແຫຼະ ລູກຄ້າຄືດຽວ ຊອກມາເນາະ ຊອກໃຜຊອກມັນໄປ ແຂກທີ່ມາໃຊ້ບໍລິການຢູ່ຫ້າງຮ້ານກໍໄດ້. ໄປ ອອກໄປທາງນອກ ຍ່າງອອກໄປ. ໂອ້ ຕອນນີ້ໄດ້ຫຼາຍເຕີບນາທີແລ້ວເນາະ ໄປເລື້ອຍໆ ຍ່າງເລາະເກັບບັນຍາກາດສົດ ຍາມຄ່ຳຄືນເນາະ ຄືກັບບັນດາທ່ານມາຍ່າງເລາະຍ່າງຊົມນີ້ເລີຍນະ ເຮົາເກັບແບບນີ້ນະ ຄືບັນດາທ່ານມາຍ່າງເບິ່ງເລາະຊົມດ້ວຍຕົນເອງ. ພາເລາະພາຊົມບ້ານເຮົາເມືອງເຮົາໃນປັດຈຸບັນເນາະ. ການພັດທະນາກໍໄປເລື້ອຍໆ ຄືເຮົາເວົ້າຫັ້ນແຫຼະ. ລ້ຽວໄປທາງນັ້ນ ດ້ານຊັງຈຽງເຫັນບໍ່? ເຮົາມາທາງນັ້ນພຸ້ນແຫຼະເມື່ອກີ້. ໂຕນີ້ຈະເປັນຖະໜົນອາຊຽນເຕ 2 ຢູ່ວຽງຈັນນີ້ມີແຕ່ເຂດນີ້ລະ ທີ່ຄົນຈີນເຂົ້າມາເຮັດ ທຳທຸລະກິດເຮັດຫຍັງຕ່າງໆ ຈຸດທີ່ໄຟແສງສີຍາມຄ່ຳຄືນນະ ຄົນຈີນຄືເຮົາເວົ້າເລື້ອຍໆແຫຼະ ໄຟແສງສີເນາະ ເປັນເອກະລັກ ດຶງດູດຄວາມສົນໃຈຂອງຜູ້ຄົນເນາະ. ອັນນີ້ມັນເປັນສິ່ງທີ່ເຂົາເຈົ້າມັກແບບນັ້ນ ບໍ່ວ່າຈະເປັນຮ້ານເປັນຫຍັງຕ່າງໆ ເຂົາເຈົ້າໃສ່ໄຟ ໃສ່ໃຫ້ມັນຮຸ່ງຫຼາຍໆຫັ້ນນະ ເປັນຈຸດດຶງດູດລູກຄ້າຫຍັງຕ່າງໆຫັ້ນແຫຼະ. ອາຫານຊີພີກໍມີເນາະ ຂອງໄທ. ຮ້ານອາຫານໂຕນີ້ກໍຄົນມາກິນດີເດ້ ດາດໂປຍຊຽນ. ອັນນີ້ເປັນຂອງລາວເຮົາບໍ? ຄົນມາກິນດີຢູ່ໂຕນີ້ກໍໄດ້. ຊື້ຖິ້ມໄວ້ກ່ອນເດີ. ແລ້ວກໍຢູ່ຂ້າງໃນມີຄົນມາກິນຫຼາຍເດ້ ຄົນນັ່ງກິນຢູ່ຂ້າງໃນກໍໄດ້. ສ່ວນຫຼາຍຈະເປັນຄົນຈີນ ຄົນລາວເດ້ກໍມີຢູ່ໂຕນີ້ ຄົນລາວກໍມີຢູ່ເນາະ ຄົນລາວຄົນຈີນປະປົນຢູ່ໄປ. ທາງນັ້ນເປັນມີຕູ້ເອທີເອັມ ຕູ້ກົດເງິນນຳທາງນັ້ນ. ໂຕນີ້ເປັນທະນາຄານການຄ້າຕ່າງປະເທດລາວ. ໂອ້ ນີ້ຜູ້ໂຊກດີ ເງິນຝາກຮັບໂຊກສາມຊັ້ນ. ໂອ້ ລົດລາງວັນເດ້ນີ້ ລົດອັນນ່າ ໄດ້ຟຣີເນາະ ດີເດ້ ເຈົ້າຂອງລົດ ເຈົ້າຂອງລົດນີ້ໄດ້ລົດຟຣີ ໄດ້ລົດຟຣີ. ລົດຈັກອອກມາ ນີ້ເປັນຫ້ອງເຂົ້າໄປໃນ ເລິກເຕີບເນາະ ແຕ່ວ່າຕັນເຮົາເຄີຍເຂົ້າໄປທີໜຶ່ງແລ້ວບໍ? ຜູ້ສາວ ເຮົາຊິພາຍ່າງໄປເບິ່ງຕຶກທາງໜ້ານິດໜຶ່ງ ແລ້ວກໍກ່ຽວເຂົ້າເບິ່ງນັ້ນເນາະ. ຕຶກທາງໜ້ານີ້ສ້າງບໍ່ຖືກລະບຽບທຸກຄົນ ເພິ່ນມີການແຈ້ງການອອກມາແລ້ວເນາະ ກະຊວງໂຍທາ ກິນແລວໄຟຟ້ານີ້ນະ ຫຼາຍຄົນໜ້າຈະເຫັນລົງຂ່າວແລ້ວເນາະ ເພາະວ່າເຂົາເຈົ້າເຮັດ ສ້າງເຮືອນຫັ້ນເກີນອອກມາ ສ້າງຂຶ້ນໄປແລ້ວມັນຕຳໃສ່ໄຟຫັ້ນນະ ເວົ້າໄປລະ ເພິ່ນກໍເລີຍສັ່ງມ້າງສັ່ງທຸບອີ່ຫຍັງປະມານນີ້. ເຫັນລົງເພຈລົງຂ່າວຢູ່ເນາະ ຫຼາຍຄົນກໍໜ້າຈະຮູ້ລະ. ນີ້ສາມຊັ້ນຕົວທາງໜ້າເຮົານີ້ ເຂົາເຈົ້າສ້າງເງິນຫຼຸດອອກມາທາງພີ້ຫຼາຍຫັ້ນນະ ແລ້ວມັນເປັນກາຍເສົາໄຟອອກມາເນາະ. ທຳມະດາຕ້ອງສ້າງຫຼຸດເສົາໄຟເຂົ້າໄປໃນເນາະ ເວລາເຮົາສ້າງຂຶ້ນມັນຈຶ່ງບໍ່ຖືກເສົາໄຟ ແມ່ນບໍ່? ອັນນີ້ມັນກິນເສົາໄຟຫັ້ນຫຼາຍເຕີບເດ້ ບໍ່ແມ່ນນ້ອຍໆເດ້ເນາະ. ນີ້ເພິ່ນມີແຈ້ງການອອກມາແລ້ວໃຫ້ທັບມ້າງ ມັນສ້າງບໍ່ຖືກລະບຽບການນະ. ໂອ້ ປະມານແມັດໜຶ່ງພຸ້ນນະທຸກຄົນ ມັນລື່ນອອກມາທາງເວີຍ ລື່ນອອກມາ. ໂອ້ ໄດ້ທັບຄືນອີກກໍສົມຄວນເດ້ ທັບລັອກໜຶ່ງນັ້ນອອກເນາະ ທັບອີກລັອກໜຶ່ງ ສ້າງຜິດໝົດ. ມັນແຈ້ງການອອກມາມື້ນີ້ບໍ ມື້ວານນີ້ບໍ ໃຫ້ທັບມ້າງພາຍໃນ 14 ວັນວະ ເພິ່ນເວົ້າຕາມແຈ້ງການເນາະ. ສ້າງບໍ່ຖືກຜັງເນາະ ເກາະຫຼາຍເດ້. ຂ້າມມາໄດ້ບໍ່? ລົດບໍ່ມາແລ້ວ. ເອີຍ ດຽວມາເບິ່ງດ້ານນີ້. ນີ້ ຕົວນີ້ຫຼາຍຄົນກໍໜ້າຈະຮູ້ເນາະ ເຮົາຖ່າຍລົງຕະຫຼອດແລ້ວ ສາມຊັ້ນ ເຂົາເຈົ້າໃຫ້ຍຸຕິການສ້າງຕໍ່ແລ້ວ. ທາງນີ້ເຂົາເຈົ້າເອົາໄມ້ໄປຄ້ຳວ່າຊັ້ນ ຂຶ້ນໄປ. ແຕ່ວ່າສ່ວນນັ້ນເວັດເຂົ້າໃນ ແຕ່ວ່າສ່ວນນີ້ນີ້ລື່ນອອກມາກິນເສົາໄຟເນາະ ເຂົາເຈົ້າສ້າງບໍ່ອັນນັ້ນດຽວ. ເບື້ອງນັ້ນພຸ້ນເວັດ ແຕ່ວ່າມາໄຂ່ນີ້ ໄຂ່ຫຼັກທີໜຶ່ງ ສອງ ສາມ ມາ ສີ່ ມານີ້ຫຼຸດອອກມາພີ້. ສ້າງບໍ່ຖືກລະບຽບ ເຂົາເຈົ້າໃຫ້ມ້າງອອກເນາະ. ນີ້ແຫຼະທຸກຄົນເອີຍ ເຮັດບໍ່ຖືກລະບຽບການກໍບໍ່ໄດ້. ເຮົາເຮັດຫຍັງກໍຕ້ອງໄດ້ຖືກ. ໂອ້ ລົດຄັນນີ້ເຫັນດັງຢູ່ຕິກຕັອກເບີດ ລົດຄັນນີ້ຂອງຄົນອິນເດຍ ລົດເກັງນະ. ເຮົາເຫັນເພິ່ນເອົາຫຼິ້ນຕິກຕັອກ ຈອດຢູ່ນີ້ເນາະ. ອ້າວ ຜູ້ສາວ ຫຼືວ່າເມຍເຂົາເຈົ້າລະບໍ ມີລູກລະ. ກຸ່ມບໍລິສັດຫົງຟ້າຈຳກັດ ບໍລິສັດຄົນຈີນຕິ. ຮັບແລ່ນເອກະສານ ຈອງວີຊາ ຈອງປີ້ນົນ ແປພາສາ ໄກນຳທ່ຽວ ລົດເຊົ່າ ມີຄົບເນາະ. ວຽກເຂົາເຈົ້າ ອ້າຍ ທຸລະກິດຂອງເຂົາເຈົ້ານີ້ ເຂົາເປີດຮ້ານໜຶ່ງ ເຂົາເຮັດທຸລະກິດໄປຫຼາຍໆຢ່າງເລີຍ. ໂອ້ ນີ້ເຮົາຖ່າຍລວງຕັ້ງແບບນີ້ ທ່ານຜູ້ຊົມບາງທ່ານເພິ່ນຈີນັ້ນລະ ບໍ່ເປັນຫຍັງເນາະທຸກຄົນເນາະ ມັນກໍຈະບໍ່ເຫັນເຕັມຈໍ. ທຳມະດາເຮົາເອົາລົງຢູທູບ ມັນຕ້ອງເຮັດລວງໜຶ່ງຫັ້ນ. ໂອ້ ນີ້ເຂົາເຈົ້າປູກຫຍັງ ໂອ້ ບໍ່ເຫັນ. ທາງໜ້າກໍມີຮ້ານອາຫານເດ້ ເຮົາຈະຍ່າງເຂົ້າທາງໜ້າ ກ່ຽວທາງໜ້າພຸ້ນແຫຼະ. ຝົນຕົກຫາກະເຊົາ ມັນບໍ່ມີຂີ້ຝຸ່ນຫຼາຍ ເຢັນດີຢູ່. ໂອ້ ຮ້ານອາຫານຕົວນີ້ມີຄົນກິນຫຼາຍເນາະ. ເຈົ້າກິນ ຮ້ານປາໜ້າໜາວ ຮ້ານອາຫານຈີນ. ຮ້ານປານາບາ ປານາບາ. ໂອ້ ເຂົາເຈົ້າ ມີຄົນ ບໍ່ມີຄົນເນາະ ຄົນເສີບຫຼາຍຫຼາຍ. ຄືບໍ່ເຫັນຄົນເນາະ. ອັນນີ້ເຂົາເຈົ້າເລີກວຽກແລ້ວ ຜູ້ສາວ ຜູ້ສາວ ຜູ້ສາວ. ໂອ້ ສົມຄວນເນາະ ເຮົາຍ່າງຄລິບນີ້ 30 ປາຍນາທີແລ້ວ 30 ປາຍນາທີແລ້ວ. ເກັບບັນຍາກາດ. ໂອ້ຍ ຫາວນອນແລ້ວເດ້ນີ້. ເລາະໄປທຸກຄົນ ຫາວນອນກໍຫາວແລ້ວ. ເກັບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ໄປທາງໜ້ານີ້ສອດໃສ່ນັ້ນພຸ້ນແຫຼະ ຖະໜົນນັ້ນພຸ້ນ. ໂອ້ ເຮືອນຫຼັງນີ້ເນາະ ງາມເວີຍ ກຳແພງບັກໃຫຍ່ໆ ບັກງາມ. ທາງໜ້າສອດໃສ່ຖະໜົນອັນນ່າ ສຸພານຸວົງນະ. ອັນນີ້ເຮົາຢູ່ນີ້ເປັນບ້ານວັດໄຕເນາະ ເປັນບ້ານວັດໄຕນ້ອຍ ເຂດນີ້ນະ. ຜູ້ສາວສາມຄົນຍ່າງໄປ ໄປຫາເຂົ້ານີ້ເລາະເບິ່ງນັ້ນ. ໄປທາງນີ້ກໍຍັງມີຮ້ານຄົນຈີນລຽນໄປພຸ້ນລະ ແຕ່ເຮົາຈະເຂົ້ານີ້ລະ. ຮ້ານຂອງຮ້ານກິນຫຍັງ. ແມ່ນຈີນລ້ວນໆເຂົ້າມາ. ເລາະຢູ່ນັ້ນກໍຄົນຈີນ. ໂອ້ ເຂົາເຈົ້າຂາຍຢູ່ ສູບໄຂ່. ອັນນັ້ນກໍແມ່ນໂຮງແຮມຟູຫຼົງ. ອັນນີ້ເປັນຮ້ານຄ້າ ຮ້ານຄ້າຄົນຈີນ ເຂົາເຈົ້າໃສ່ຖົງລາວ ຖົງຜັກລາວ. ທຸລຽນແສນກີບ. ໂອ້ ທຸລຽນ ທຸລຽນກ່ອງນ້ອຍ. ໂອ້ 100,000 ອັນນີ້ 300,000 400,000. ໂອ້ ຖືວ່າໄກສົມຄວນເນາະທຸກຄົນ. ເຮົາຍ່າງເລາະ ເຈົ້ານັ່ງຕະແລງມານັ່ງຊຸມເດີ ຄົນຈີນເຂົາເຈົ້າລົມດຽວ ກິນເຫຼົ້າກິນເບຍໄປ ໄປ. ແຕ່ເຂົາມາຢູ່ລາວເຮົານີ້ ບາງຄົນບໍ່ເອົາເມຍແລ້ວກໍມີເນາະທຸກຄົນ ແບບບໍ່ເອົາເມຍເລີຍ. ໄດ້ຜູ້ສາວກໍເອົາຜູ້ສາວມານອນນຳແລ້ວກໍແລ້ວ ຈ່າຍເງິນແລ້ວແລ້ວ ຫຍັງປະມານນີ້ໄປ. ຮ້ານອາຫານ ໂອ້ ອາຫານຈີນ. ອັນນີ້ຂາຍ ເຂດນີ້ສ່ວນຫຼາຍຂາຍເສື້ອຜ້າ ແຕ່ປິດແລ້ວເນາະ ປິດແລ້ວ. ບໍລິສັດຊື່ໄຫການຢາ ການຄ້າຈຳກັດ ຢາເນາະ ເຂົາເຈົ້າຂາຍຢາຈີນ. ນີ້ ແຖວນີ້ຈະເປັນໂຊນເສື້ອຜ້ານີ້. ນີ້ເຮົາມາຕອນນັ້ນສວຍ ເຮົາກໍເຄີຍຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດ. ຈຸດສຸດເບື້ອງນັ້ນເພິ່ນກຳລັງເຮັດ ກຳລັງແປງຢູ່ທາງນັ້ນ. ໂອ້ ເຂົາເຈົ້າເລາະນີ້ຫຼາຍເດ້ເນາະ. ນີ້ຍາມເຂົາເຈົ້າກໍມີ ເປັນບໍລິສັດຮັກສາຄວາມປອດໄພ ເຂົາເຈົ້າມາຍາມ. ເຈົ້າກໍເລາະຢູ່ນຳມັນ. ບັນຍາກາດທຸກຄົນເອີຍ ອອກໄປທາງນີ້ເລີຍ. ໂອ້ ລົດມາ. ເປີດມາກໍຢືນຢູ່ເລີຍ ບໍ່ຢ້ານເລີຍຄົນຈີນນີ້. ຍ່າງເມື່ອຍແລ້ວເຂົ້າໄປຊື້ນ້ຳກ່ອນ ມີຊຸບເປີມາເກັດໄທຈີນ. ໂອ້ ຝົນຕົກເຂົາເຈົ້າເອົາອັນນີ້ມາໃສ່. ສິນຄ້າໄທ ສິນຄ້າ ສິນຄ້າໄທກໍມີ ສິນຄ້າຈີນກໍມີ ປະປົນກັນໄປ. ອັນນີ້ຂອງຂະໜົມຫຍັງຕ່າງໆ ຂອງຈີນໝົດ ແຕ່ຂອງໄທກໍມີເນາະ. ນີ້ ອັນນີ້ບໍ່ເຄີຍ 6,000 ກີບ ເປັນກ່ອງ 6 ຢວນ 18,000. ອໍ ນ້ຳມູກນ້ຳມັນ ນີ້ຂອງຈີນເນາະ. ໂອ້ ອັນນີ້ເທົ່າໃດ? ຊີ້ນຂາໄກ່ເນາະ ເຂົາເຈົ້າມາເຮັດແບບນີ້. ອັນນີ້ 4 ຢວນ 12,000. ຖົ່ວດິນອັນນີ້ ຕັກເອົາເລີຍອັນນີ້ ເອົາໄປແຕ່ງຢູ່ແຕ່ງກິນ. ຫຼາຍທຸກຄົນນີ້. ອັນນີ້ໝາກແຄນລາວເຮົາເດ້ ໝາກມາດເນາະ 13 ຢວນ 95,000. ໝາກແຄນ ໝາກມາດບ້ານເຮົາ ນີ້ໝາກແຄນ ອັນນີ້ໝາກມາດ. ອັນນີ້ 120,000 30 ຢວນ 126,000. ໂອ້ ຫຼາຍເນາະ ໝາກເຜັດປົ່ນກໍມີ ຜັກ ມີຫຼາຍຢ່າງນະ ອາຫານຈີນ ບໍ່ຮູ້ວ່າຊິກິນຫຍັງ ຖ້າເຮົາເດ້. ອັນນີ້ໝາກເຜັດຂຽວ ກໍມາຕຳແລ້ວບອງໃສ່ອັນນີ້ ມີ 21 ຢວນ 63,000 ໂຕນີ້. ຫຼາຍ ໂອ້ ໝາກຖົ່ວດອງກໍມີເນາະ ໝາກຖົ່ວດອງ ຫົວຜັກທຽມ ຫຼາຍຫູຫຼາຍຕາເລີຍ ເຮົາບໍ່ຮູ້ຊິກິນ ຫຼາຍຢ່າງເກີນ ອາຫານຈີນເນາະ. ຖ້າທ່ານໃດເຄີຍໄປເລາະຊຸບເປີຈີນກໍໜ້າຈະຮູ້ແລ້ວເນາະ. ຫຼາຍ ອາຫານເຂົາເຈົ້າ ດອກໄມ້ກໍມີ ເຄື່ອງແບບແຊ່ເຢັນແບບນີ້ກໍມີ. ໂອ້ ເຢັນເຢມາໄກອັນນີ້ ເປັນຕູ້ອັນນີ້ແລ້ວບໍ່? ໂອ້ ອັນນີ້ດອງນີ້ ທຸລຽນກໍມີ. ເຮົາເອົານ້ຳເລີຍເຮົານະ ຍ່າງເລາະດົນແລ້ວເດ້. ເອົານ້ຳຫຍັງດີເນາະ? ຂອງໄທກໍມີເນາະ ບໍ່ແມ່ນມີແຕ່ຂອງຄົນຈີນເດ້ ອາຫານຈີນເດ້. ເອົານ້ຳຫຍັງວະ? ຍັງອີກ ຍັງອີກຢູ່ໃສ? ເປັບຊີ ເປັບຊີຍັງຢູ່ໃສເນາະ? ຢູ່ພີ້. ອັນນີ້ຂອງຈີນໝົດເລີຍ ຂອງຈີນນະສ່ວນຫຼາຍ. ເປັບຊອກ ເປັບຊີ ມັນຢູ່ນອກພຸ້ນຕິ ບໍ່ມີເປັບຊີ ເອົານີ້ແຫຼະ. ອັນນັ້ນເປັບຊີບໍ່ມີຫວາ? ເປັບຊີ ຢູ່ນອກ ເປັບຊີບໍ່ມີຫວາ? ເປັບຊີຫວາ? ເປັບຊີບໍ່ມີຫວາ? ມີບໍ່? ຢູ່ໃສ? ທາງແຈນັ້ນຫວາ? ແມ່ນ. ໂອ້ ນີ້ຂອງໄທ ປີ້ເຈາະ ປີ້ເຈາະ ຢູ່ໃສເນາະ? ໂອ້ ມີແຕ່ຕຸກໃຫຍ່. ໂອ້ ຢູ່ດຸ່ມພີ້ ໂອ້ ມີແຕ່ຕຸກໃຫຍ່ ມີແຕ່ຕຸກໃຫຍ່ຫວາ? ອັນໃຫຍ່ຫວາ? ອັນນ້ອຍ. ໂອ້ ຢູ່ພີ້ເນາະ. ຈຸບໆໆ ອໍ ມັນຈະຢູ່ພີ້. ເປັບຊີ ເປັບຊີ. ຊີເນາະ ມັນເປັນມົວເດ້ ເຮົາເລີຍບໍ່ເຫັນ ມັນມົວ. ເຮົາກັນ ສອງຢ່າງ ຕໍ່ໄປບັດນີ້ເນາະ ເດີປະມານນີ້. ເຮົາໄດ້ເປັບຊີກັບນ້ຳ ຍ່າງເລາະເມື່ອຍແລ້ວເນາະ. ໂອ້ ດຽວນີ້ລົດມາ ກ່ຽວທາງໃດທຸກຄົນ? ກ່ຽວທາງນີ້ ກ່ຽວທາງນີ້ເນາະ ເລາະທາງນັ້ນ. ດຽວກິນນ້ຳນີ້ກ່ອນ ໄດ້ບໍ່? ໂອ້ ກຳລັງມີຖົງຂີ້ເຫຍື້ອ ກະລົງຂີ້ເຫຍື້ອຢູ່ຮ້ານເຂົາຢູ່. ຖິ້ມຂີ້ເຫຍື້ອເດ້ ກິນແລ້ວຍັງບໍ່ເຫັນ ເຊາະຖິ້ມໃຫ້ມັນຖືກບ່ອນຖືກທີ່. ຖິ້ມໃສ່ກອງເຂົາເຈົ້າກໍໄດ້. ຢູ່ຫັ້ນເນາະ ຊຸບເປີມາເກັດເຮົາເຂົ້າເມື່ອກີ້ ມີຫຼາຍແນວຢູ່. ໂອ້ ໄປ ພະຍາຍາມຈັບກ້ອງເດ້ ບັດນີ້ແກ່ງວົນໆໆໆ ທ່ານຜູ້ຊົມຊິລາຍຕາ. ຜູ້ສາວ ຜູ້ສາວເຂົາ ໂອ້ ເປັນຮ້ານ ໂອ້ ເປັນຮ້ານນວດ. ຜູ້ສາວຮ້ານນວດຫຼາຍ. ໂອ້ ຮ້ານຂາຍຊາ ຊາລາວບູຮານ ຫຼຽນພູເຫົ່າ ຊາເຕັມເລີຍ ມີຫຼາຍແນວເລີຍ. ວ່າຄົນຈີນນີ້ເຂົາເຈົ້າມັກກິນຊານະເນາະ ວັດທະນະທຳເຂົາຄືການກິນຊາເນາະ ແຕ່ວ່າຈີນລະພັດກິນອັນນັ້ນ ຫວຽດນະ ຫວຽດພັດກິນແຈ ຈີນພັດກິນຊາເນາະ ກິນແຈ ນ້ຳແຈ ຄົນຫວຽດນາມ ກິນແຈ ກິນຊາ. ໂອ້ ນີ້ມາເຈີເຂົານີ້ຫວາ. ຂຶ້ນໄປເທິງບໍ່ໄດ້ເນາະ ໄວ້ມື້ໜ້າຈຶ່ງມາເຂົ້າທຸກຄົນເອີຍ. ຊວນໝູ່ຈັກສອງຄົນແລ້ວຈຶ່ງມາເຂົ້າໄດ້ ຄົນດຽວນີ້ ໂອ້ ເຂົ້າໄປນັ່ງສະຫຼົງວົງສະຫຼົງເວງຢູ່ແຫຼະ. ທາງເທິງມີປີ້ງ ມີຫຍັງຕ່າງໆ. ອັນນີ້ມີ 9 ໂມງຫາ 2 ໂມງເລີຍທຸກຄົນ 9 ໂມງ 00 ຫາ 2 ໂມງ 00 ເກືອບ 24 ຊົ່ວໂມງເນາະ. ມີຄລີນິກ ຮ້ານຂາຍຢາ. ຫຼາຍ ຮ້ານຄົນຈີນ ສ່ວນຫຼາຍເຂົາເຈົ້າຂາຍໃຫ້ຄົນຈີນ ເປັນຮ້ານເຂົາເຈົ້າ. ຍ່າງເລາະໄປ ຍາວໆໂລດທຸກຄົນເດ້ເນາະ. ມັນກໍຍັງບໍ່ໄດ້ເດິກເດ້ ພາທຸກທ່ານຍ່າງເລາະອອກກຳລັງກາຍໄປນຳ ເບິ່ງຫັ້ນເບິ່ງນີ້ໄປ. ຕອນນີ້ຈັກໂມງແລ້ວ? 8 ໂມງປາຍເນາະທຸກຄົນ ຕອນນີ້ 8 ໂມງປາຍ. ຍ່າງໄປນີ້ກໍກ່ຽວໄປນັ້ນຄືເກົ່າອີກ. ຍ່າງເລາະຍາມຄ່ຳຄືນ ເສດຖະກິດຄົນຈີນ ເຂດເສດຖະກິດຄົນຈີນໃນວຽງຈັນ ພວກຮ້ານອາຫານເນາະ. ຜູ້ສາວງາມຫຼາຍບໍ່? ຜູ້ສາວນີ້ ມີຜູ້ສາວງາມຫຼາຍນີ້ດີ. ຄົນຈີນເຂົາມັກ ບິ່ງບາງຜູ້ສາວເນາະ ທາງເທິງຄົນຢູ່ແບບນັ້ນ ທາງລຸ່ມເປັນຮ້ານ ທາງເທິງເປັນຫ້ອງນອນ. ຈຸກເກີແລ່ນເອກະສານ ເປີດຮ້ານແລ່ນເອກະສານແບບນີ້ກໍແລ້ວ ເຂົາເຈົ້າກໍໄດ້ເງິນຄືດຽວ. ໂອ້ ຫຼາຍແນວວິທີການຫາເງິນຂອງເຂົາເຈົ້າ ເຮົາເບິ່ງ ເຂົາເຮັດທຸກຮູບແບບເດ້ ເຮັດຫຼາຍຢ່າງ ແນວໄດ້ເງິນແລ່ນເລັກໆນ້ອຍໆກໍເຮັດ ບໍ່ໄດ້ວ່າຈະເຮັດໃຫຍ່ໂຕມະໂຫລານມາຫຍັງນະ. ອັນນີ້ ຢົງເຮີ ຕ່າງຕາຫວາງ ນ້ຳເຕົ້າຫູ້ສົດ ໄປເຈາະແບບນີ້ກໍເປັນນ້ຳເຕົ້າຫູ້ ແລ້ວນັ່ງກິນຢູ່ໃນເລີຍ. ນີ້ ເປັນແບບ ເປັນນ້ຳເຕົ້າຫູ້ນັ່ງກິນເນາະ. ໂອ້ ມື້ໜ້າຈະມານັ່ງຈິບໆ ມື້ໜ້າຈຶ່ງມາເລາະອີກ ນັ່ງກິນນ້ຳໄປ. ອັນນີ້ເຮົາຊື້ນ້ຳລະຢາເລີຍ ຖ້າເຮົາຍັງບໍ່ໄດ້ຊື້ນ້ຳນີ້ຊື້ຢູ່. ວ້າ ໄຂ່ມັນກໍ ແບບຖ້າເຮົາຍັງບໍ່ຊື້ນ້ຳນີ້ ຄວາມໝາຍເຮົາຊິໄປນັ່ງກິນເຕົ້າຫູ້ນະທຸກຄົນ. ມື້ໜ້າບໍ່ຟ້າວຊື້ ມື້ໜ້ານະ ເຂົ້າໄປມານັ່ງຢູ່ຮ້ານ ເກັບບັນຍາກາດໃນຮ້ານນຳເລີຍເນາະ. ເຂົາຍັງອາບນ້ຳຢູ່. ເຢັນດີ ກິນນ້ຳ ຍ່າງເລາະເມື່ອຍໆ ແລ້ວກິນນ້ຳນີ້ຄັກຫຼາຍ. ຍາວໄປພຸ້ນ ສຸດລູກຫູລູກຕາເລີຍ ເຂດນີ້ ຕຶກອາຄານເຂົາເຈົ້າຢູ່ເຂດນີ້. ບາງຈຸດກໍຍັງບໍ່ແລ້ວ ບາງຈຸດກໍແລ້ວລະ ຫຍັງປະມານນີ້ໄປ. ນີ້ນະ ໂຮງແຮມອັນນີ້ ອັນນີ້ຍັງຍາວໄປພຸ້ນເດ້. ສ່ວນເບື້ອງນັ້ນມີຮ້ານອາຫານຕ່າງແດນຢູ່ ອາຫານຈີນນະ ມີຢູ່ພຸ້ນ. ຫຼາຍຮ້ານຍັງບໍ່ໄດ້ປິດເນາະ ຫຼາຍຮ້ານກໍປິດລະ ຫຼາຍຮ້ານກໍຍັງເປີດຢູ່ ຫຼາຍຮ້ານກໍປິດໄປແລ້ວ. ພະນັກງານຄົນລາວເຮົານີ້ມາເຮັດວຽກເຮັດການຢູ່ນຳເຂົາເຈົ້ານີ້ຫຼາຍ ມາແຕ່ເຂດນອກກໍມີ ເຂດໃນເມືອງກໍມີ ແຕ່ສ່ວນຫຼາຍໆຈະມາແຕ່ເຂດນອກ ປະມານ 80% ນີ້ມາແຕ່ເຂດນອກ ເຫຼືອ 20% ນີ້ຢູ່ໃນນະຄອນຫຼວງວຽງຈັນນີ້. ແລ້ວຄົນນັ້ນອາຂ່ານະ ເຂົາເຈົ້າໄດ້ພາສາຈີນດີ ຢູ່ນຳເຂົາເຈົ້າສ່ວນຫຼາຍ. ອັນນີ້ຜູ້ສາວຂີ້ເຫຍື້ອ ຂີ້ເຫຍື້ອ ຂີ້ເຫຍື້ອ. ນີ້ກໍຮ້ານອາຫານ. ໂອ້ ນີ້ເຂົາເຈົ້າແປງໃໝ່ເນາະ ຂະຫຍາຍທາງອອກໄປພຸ້ນ. ມີຄົນກິນຫຼາຍຢູ່ເດ້ ນີ້ມີຄົນກິນຢູ່ໃນເຕັມ. ອັນນີ້ເຂົາເຈົ້າຂະຫຍາຍອອກໄປເນາະ ອອກໄປ ແຕ່ກ່ອນມັນແຄບເຂົ້າມາຕົວນີ້. ໂອ້ ເຂົາເຈົ້າຈົກທໍ່ນ້ຳທໍ່ຫຍັງໃໝ່. ເບື້ອງນີ້ເປີດລະ ຮ້ານອາຫານ. ກວ້າງເນາະ ຂະຫຍາຍອອກມາແລ້ວ. ແຕ່ກ່ອນນີ້ນິດໜ້ອຍ. ນີ້ລົດຄົນຈີນບໍ່ນີ້? ສາຍໄຟແມບໆໆໆ. ທາງນັ້ນກໍໂຮງແຮມ ໄຟຮຸ່ງໆຢູ່ຫັ້ນ. ໂອ້ ເຮົາໄປທາງນີ້. ໂອ້ ບັນຍາກາດທຸກຄົນເອີຍ ເກັບໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ ອັບເດດໄປ. ມີຜູ້ສາວ ນັ່ງກິນເຫຼົ້າກິນເບຍ ຈີນນັ່ງລົມດຽວເກັ່ງ ຄົນຈີນ ນັ່ງລົມດຽວ ໂອ້ ໄວ້ ແລ້ວກໍຈຶດໆໆໆ ໂອ້ ອັນນີ້ລົດເຂົາເຈົ້າໃຫ້ເຊົ່າເດ້ ເຊົ່າຂາຍ. ຜູ້ບ່າວຜູ້ສາວ ຕຶກຕົວນີ້ໃກ້ຊິແລ້ວລະ ໂຄງລ່າງທັງຫຍັງຮຽບຮ້ອຍລະ ທາສີແລ້ວເນາະ ເຮັດທັງເວັນທັງຄືນເນຍ ເຂົາເຈົ້າເຮັດກໍໄດ້ ເລັ່ງມືເລັ່ງຫຍັງ. ເຄື່ອງເຂົາເຈົ້າຂາຍຢູ່ນີ້ແພງໆເລີຍ ໂຕໜຶ່ງ ໂອ້ ຫ້າຫົກແສນບໍ ຖາມຈົນຕື່ນເລີຍແຫຼະ. ໂອ້ ແພງແທ້. ສາວຍ່ອງກັບສາວຈີນ ດຽວໃກ້ຊິໄດ້ນຳໃຊ້ລະ ຕຶກເຂົາເບິ່ງນະ. ນີ້ເປັນດົງໄປຮ້ານອາຫານນີ້ ຊື້ກໍນັ່ງກິນນຳເຂົາເຈົ້າຢູ່ນີ້ເລີຍ ແຕ່ງຢູ່ນີ້ເນາະ ຫຼາຍເລີຍ ຄົວຈີນປະຈຳເລີຍນະ. ຫຼາຍແນວເນາະ ຂອງກິນ ເອົາຊື້ແລ້ວ ຫຼາຍ ປີ້ງຈອກປີ້ງຈີນກໍມີເນາະ. ບາງຄົນປີ້ງຈານ ຄົນຈີນຢ້ານປີ້ງຈີນ. ໂອ້ ກາງຄືນເຂົາກໍເຮັດໄດ້ເບິ່ງທາງໃນ. ໂອ້ ອັນນີ້ເປັນລຸ່ມທີ່ບໍ່ ຕົກພຸ້ນ ຕົງນີ້ບໍ່ໄດ້ ເປັນໄມ້ເນາະ ເຂົາເຈົ້າກ່າຍໃສ່ ໜ້າຈະລຸ່ມ. ໃນມັນກໍຍັງຍາວເຂົ້າໄປພຸ້ນລະ ແຕ່ເຮົາບໍ່ໄປລະ ທ່ຽວໄປທາງນີ້ລະ. ໂອ້ ຂຶ້ນຢູ່ເທິງມັນກໍມີ. ຜູ້ສາວກໍຫຼາຍ ຢູ່ເຂົາເຈົ້າເຮັດວຽກນຳເຂົາເຈົ້າຢູ່ນຳ ສົ່ງເສີມຄົນລາວເຮົາກໍມີວຽກເຮັດ ວຽກເຮັດງານທຳຫຼາຍ ຢູ່ນຳເຂົາເຈົ້ານີ້. ຄົນທີ່ມາເຮັດນຳເຂົາເຈົ້າຢູ່ເຂດນີ້ສ່ວນຫຼາຍນີ້ ຄັນວ່າວຽກ ມັນກໍຂຶ້ນກັບໜ້າວຽກເນາະ ມັນມີທຸກຢ່າງຫັ້ນແຫຼະ ຄົນກໍໄດ້ ຜູ້ຮຽນຈົບ ຜູ້ຮຽນບໍ່ຈົບ ຄືເຮົາເວົ້າຫັ້ນແຫຼະ. ບາງຄົນກໍຮຽນຈົບແລ້ວຈຶ່ງມາເຮັດກໍມີ ກໍໄດ້ເງິນຫຼາຍ ເດືອນຫຼາຍເນາະ. ບາງຄົນແຮງງານທົ່ວໄປ ຄັນເຮົາຮຽນບໍ່ຈົບ ເຮັດນຳເຂົາເຈົ້າກໍໄດ້ເງິນໜ້ອຍ. ນີ້ເຮົາເຄີຍເວົ້າຕະຫຼອດ ຮຽນຈົບມີຄວາມຮູ້ມາເຂົາກໍໃຫ້ຫຼາຍເນາະ. ຄັນເຮົາ ຄວາມຮູ້ເຮົາໄດ້ໜ້ອຍກໍໄດ້ຕາມເຫື່ອແຮງເຮົາແຫຼະ ເອົາແຮງສູ້ເອົາ ຫຍັງປະມານນີ້ໄປ. ໂອ້ ຕົວໝາເຂົາເຈົ້າໃສ່ອັນນີ້ ກີ້ເຮົາເລາະມາທາງນັ້ນລະ ເຮົາຈະເຂົ້ານີ້ເດ້. ຈຸດນີ້ເຮົາກໍເຄີຍຖ່າຍຕະຫຼອດ ເຮົາທ່ຽວວຽກຢູ່ແຖວນີ້ ຖ່າຍເລື້ອຍໆ. ເຮົາມາຍ່າງມາແລ່ນອອກກຳລັງກາຍຕອນແລງກໍຖ່າຍເລື້ອຍໆ ນີ້ເລີຍທຸກຄົນເອີຍ. ເຮົາຄືເຮົາເວົ້າເລີຍ ໃຫ້ທຸກທ່ານໄດ້ຊົມໄດ້ຮູ້ມາແຕ່ກ່ອນເລື້ອຍໆ ຈ້ຳມາເລື້ອຍໆ ອັບເດດໃຫ້ທຸກທ່ານໄດ້ເບິ່ງ ຕ່າງວັນຕ່າງເວລາໄປ. ເຂດຊັງຈຽງຢູ່ ແຕ່ມັນຕ່າງວັນຕ່າງເວລາ ຕ່າງມື້ໄປເນາະ. ອັນນີ້ເຮົາຖ່າຍລວງຕັ້ງ ລວງນອນຫຼາຍບັດນີ້. ອັນນີ້ເຮົາກໍປ່ຽນມາຖ່າຍລວງຕັ້ງແບບນີ້ ໃຫ້ເຫັນຫຼາຍຮູບການເນາະ ຫຼາຍແບບ ສະຫຼັບສັບປ່ຽນກັນໄປ. ໂອ້ ຕົວແມວ ໂອ້ ຊິໄປນຳບໍ່? ນີ້ເຂົາເຮັດໃໝ່ ຍັງເປັນໂຄງເຫຼັກຢູ່ ເປັນໂຮງແຮມເດ້. ໂອ້ ໄວເວີຍ ເຮັດແບບນີ້ເນາະ ເຮັດເຫຼັກເປັນໂຄງໆໆ ຂຶ້ນກັນເລີຍ ແປັບດຽວ ໜຶ່ງ ສອງ ສາມ ສີ່ ຫ້າຊັ້ນພຸ້ນນະ ແປັບດຽວໜຶ່ງ ສຳເລັດຮູບເດ້ ແບບສຳເລັດຮູບ. ປ້າຍໄຟຈີນ ຮ້ານອາຫານບ້ານໆ ຢຸນນານ. ນີ້ ອັນນີ້ຮ້ານນວດ ມີຜູ້ສາວນວດຢູ່ນີ້ແຫຼະ ຮ້ານນວດ ຮ້ານຕັດຜົມ ຮ້ານອາຫານ ແລ້ວແຕ່ເຮົາຊິເລືອກໃຊ້ບໍລິການມັນຫຍັງຕ່າງໆ ຢູ່ເຂດນີ້ມີຄົບ ເກືອບວ່າຄົບວົງຈອນເລີຍ. ຮ້ານຄ້າ ຮ້ານອາຫານ ສະຖານທີ່ບັນເທີງ ຮ້ານນັ່ງກິນດື່ມ ນວດ ຕັດຜົມ ໂອ້ ແມ່ນຫຍັງມີຄົບເລີຍ. ສ່ວນຫຼາຍກໍຈະເປັນຄົນຈີນເປັນເຈົ້າຂອງເອົາ ຫຼາຍສິ່ງຫຼາຍຢ່າງ. ໂອ້ ສູງແລ້ວຕົວນີ້ເນາະ ສູງເຕີບແລ້ວ. ນີ້ເຮືອນຄົນລາວເຮົາກໍຍັງຢູ່ແບບລາວໆແບບນີ້ເນາະ ແຕ່ເຂົາເຈົ້າມາເຮັດຕຶກເຮັດຫຍັງຢູ່ເທິງແລ້ວ ບໍ່ຢາກຄັກປານໃດລະ ເຂົາຢູ່ສູງກວ່າເຮົາແລ້ວນະ. ບາງຄົນກໍບໍ່ຢາກຢູ່ເດ້ ບັດນີ້ຢູ່ດົນໆໄປລະ ໜຶ່ງກໍຂາຍໃຫ້ເຂົາເຈົ້າ ແລ້ວກໍເປັນຂອງເຂົາເຈົ້າເລີຍ ຂາຍໃຫ້ເຂົາ ຫຼືວ່າໃຫ້ເຂົາເຊົ່າບໍ ແມ່ນຫຍັງປະມານນີ້. ເຮົານອນຢູ່ຊຸມື້ຊຸມື້ແມ່ນຢູ່ເນາະ ບັດນີ້ທາງຂ້າງນີ້ເຂົາຂາຍໄປແລ້ວ ຕຶກສູງຖ້ວມຫົວແລ້ວ ບໍ່ຢາກຢູ່ແລ້ວ ໄປນອນຢູ່ລຸ່ມເຂົາເດ້. ຫຍັງປະມານນີ້ ຍ້າຍໄປຢູ່ເຂດນອກເຂດນາພຸ້ນເນາະ. ຖ້າເຮົາຈະເຮັດໂຮງແຮມສູງຄືເຂົາ ພັດທຶນບໍ່ຢາກພໍແລ້ວເດ້ ແມ່ນຫຍັງປະມານນີ້ໄປຫັ້ນເນາະ. ໂອ້ ການລົງທຶນນີ້ມະຫາສານເດ້. ນີ້ຮ້ານອາຫານນີ້ ເຮົາເຄີຍມາກິນຢູ່ຕະຫຼອດເນາະ ເບຍມັນຍັງຖືຢູ່ເນາະ. ມື້ໜ້າເຮົາຈຶ່ງມາກິນ ກໍຈະມາເກັບພາບໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ. ເອົາລົດເຂົາເຈົ້າໄປກ່ອນ ລົດເຂົາເຈົ້າມາ. ໂອ້ ຝົນນີ້ກໍບໍ່ດີລົງເນາະ ຍັບໆລົງມາແລ້ວ. ໂອ້ ຕັ້ງໄຂ່ໄວ້ຂາຍເນາະ ໄຂ່ເປັດໄຂ່ໄກ່. ລາວມີຟາມນີ້ ຫຼືວ່າຮັບໄປຂາຍຕໍ່. ມີຮ້ານຕັດຜົມ ຄົນຈີນຕັດຜົມ ທຸລະກິດຮ້ານຕັດຜົມຂອງເຂົາເຈົ້າກໍຍັງເປີດຕັດຄົນຈີນ. ສ່ວນຫຼາຍກໍມີແຕ່ຄົນຈີນດອກມາຕັດນຳເຂົານະ. ຄົນລາວເຮົານີ້ກໍຈະມີສ່ວນໜ້ອຍເນາະ ທີ່ມາຕັດ. ໂອ້ ຕົວນີ້ເຮັດທັງກາງຄືນເລີຍເນາະ. ບ່ອນນີ້ນ້ຳພົ່ງຢູ່ນີ້. ເຮັດກາງຄືນກໍເຮັດເອງ ເຮັດກາງຄືນນີ້ບໍ່ຮ້ອນທຸກຄົນເອີຍ. ເຮັດມື້ສວຍມັນຮ້ອນນີ້ ເຂົາເຈົ້າເຮັດຢູ່ກາງຄືນເລີຍ. ສຸດຍອດ ສຸດຍອດ. ມັນເຢັນດີເນາະ ເຮັດກາງຄືນ ເຮັດວຽກໄດ້ຫຼາຍ ແດດບໍ່ຮ້ອນ. ນີ້ເຂົາເຈົ້າກໍຍັງເປີດເພງໄທເດ້. ຮ້ານອາຫານຈີນຢູ່ ແຕ່ເຂົາເຈົ້າກໍເປີດເພງ ສາວມົ້ງ. ອໍ ຈົນມາຮອດພີ້ແລ້ວທຸກຄົນເອີຍ ເຮົາມາ ປະມານນີ້ຊະ ສຳລັບຄລິບນີ້ທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ເຮົາຖ່າຍມານີ້ ໂອ້ ໄກສົມຄວນ ຕາຈົນເທີບ ຍ່າງເລາະດົນຫຼາຍເນາະ ຕາຈົນເທີບ ຢາກນອນແລ້ວ. ເອົາ ຄລິບນີ້ປະມານນີ້ຊະເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມຊ່ອງຂອງເຮົາທຸກຄົນ. ເອົາໄວ້ພົບກັນໃນຄລິບຖັດໄປ ເຮົາຈະໄປຖ່າຍໃສ ອັບເດດໃສເນາະ. ຢ່າລືມເບິ່ງໂຄສະນາໃຫ້ເຮົານຳ. ໂອ້ ສຽງຂຽດຮ້ອງຢູ່ເບື້ອງນັ້ນລະ. ອັນນີ້ປິ່ນເຮົາ ປິ່ນກ້ອງໄປຕົວນີ້ໃຫ້ເບິ່ງເດີ. ໂອ້ ຫຼາຍງາມ. ຖ້າເຂົາເຮັດແລ້ວກໍໂອເຄລະ ງາມໄປອີກ. ຕຶກອາຄານຫຼາຍ ແຕ່ເປັນຂອງນັກລົງທຶນ ກໍດີເນາະ ເພິ່ນເອົາມາເຮັດມາສ້າງຢູ່ບ້ານເຮົາ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.